ຖ່າຍແລ້ວ. ສະບາຍດີເດີພີ່ນ້ອງເດີ ຕອນນີ້ຊ່າງເພິ່ນກະເຮັດແລ້ວແລ້ວພີ່ນ້ອງ ແລ້ວເປັນທີ່ຮຽບຮ້ອຍ ເຮັດແບບທຳມະດາລຽບໆ ດອກໄຟເຮົາກະຢອດໄວ້ພີ່ນ້ອງ ດອກໄຟກະບໍ່ໄດ້ຫຼູຫຼາອີ່ຫຍັງ ດອກໄຟທຳມະດາ ບາງຄົນເພິ່ນກະຊິໃສ່ດອກໄຟແບບເປັນວົງກົມສີ່ດ້ານ ງາມ ແຕ່ເຮົາບໍ່ມີງົບ ເຮົາກະຊິປະມານນີ້ແຫຼະຈ້າ ຄ່ອຍເຮັດໄປ ແຕ່ນີ້ກະຍັງງົບບານກາຍ ກ້ຽງຕູດເລີຍ ດຽວ ອັນຊື້ເຄື່ອງເບິດເທົ່າໃດ ອັນອີ່ຫຍັງ ໜ້າຊັອກເລີຍພີ່ນ້ອງ ມີເລື່ອງໜ້າຊັອກມາ ຄ່າຊ່າງ ຄ່າຊ່າງນະແພງກວ່າເຮົາຊື້ເຄື່ອງ ຄ່າອັນ ມູນລະຄ່າທີ່ເຮົາຊື້ເຄື່ອງມານະເບິດຢູ່ ລວມທັງເບິດທັງມວນ ສີນະແມ່ນສີເກົ່າພີ່ນ້ອງ ສີທີ່ມັນເຫຼືອແຕ່ປີກາຍນີ້ແຫຼະ ມັນຍັງພໍໃຊ້ໄດ້ ຊື້ເຄື່ອງເບິດ 3,600 ບາດ ຄ່າຊ່າງ ຄ່າຊ່າງເພິ່ນ 5,000 ພໍ່ໃຫຍ່ທອນສື່ສານກັບຊ່າງບໍ່ເຂົ້າໃຈກັນ ພໍ່ໃຫຍ່ທອນຖາມນະ ຄິດວ່າ 2,000 ປາຍ ຊ່າງວ່າ 2,000 ປາຍ 2,000 ປາຍນະ ຄືຫ້ອງໜຶ່ງນະ 2,000 ປາຍ ແຕ່ເຮືອນເຮົານີ້ຄືໄລ່ເບິ່ງ ຄືມັນເປັນສອງຫ້ອງພີ່ນ້ອງ ກະເລີຍຕົກຢູ່ 5,000 ສອງຫ້ອງ. ຊອດຟິວຄັກພີ່ນ້ອງເອີຍ ມື້ແລງຊິນອນຫຼັບຫຼືບໍ່? ກະລວມທັງເບິດເທົ່າໃດ ຫ້າ ຫົກ ເຈັດ ແປດ 8,000 ປາຍເນາະພີ່ນ້ອງ ຫ້າ ຫົກ ເຈັດ ແປດ 8,000 ປາຍ. ເປັນໄງ ທອນເນາະ ເຂົ້າໃຈວ່າຄ່າ ອັນເບິດສອງຫ້ອງນີ້ນະ 2,500 ພີ່ນ້ອງ ບັດທີ່ແທ້ນະ ຊ່າງເວົ້ານະ ຫ້ອງໜຶ່ງ 2,500 ເຮືອນເຮົາມັນເປັນສອງຫ້ອງຈັ່ງຊີ້. ອ້າຍບ່າວວ່າ ຄັນຮູ້ວ່າແພງປານນັ້ນ ອັນບໍ່ໃຫ້ເຮັດ ລາວວ່າ ຊິເຮັດເອງ ອ້າຍບ່າວວ່າ. ໂອ້ຍ ເມື່ອຍເດ້ວະ ລາວຢາກຫົວ ເງິນກະກ້ຽງເລີຍ. ຕະກີ້ວ່າເງິນວ່າຊິເຫຼືອພໍໄດ້ຊື້ນົມນ້ອງມະນາວ ຕອນນີ້ນົມກະເຫຼືອຢູ່ແກັດດຽວ ເງິນກະເບິດ ບາດນີ້ກະຍັງຄັກ. ເອົາພອຍຕົວນັ້ນ ໂນ ໂນ ໄປເດ້ ໄປເລີຍ. ພອຍຫ້າງຕົວນັ້ນເດ້ ໝູ່ມາກວດກະໄດ້ຢູ່ ພອຍຂາດນະ. ອັນນີ້ມັນຂີ້ຫຍັງພີ່ນ້ອງ ພວກອັນນີ້ມັນຄູລົງມານີ້ມັນເປື້ອນ ເຮົາກະເອົານ້ຳລ້າງ. ເປັນປວດຫົວນຳ ປວດຫົວນຳຄ່າຊ່າງພີ່ນ້ອງເອີຍ. ພໍ່ໃຫຍ່ທອນ ພໍ່ໃຫຍ່ທອນເອີຍ ພໍ່ໃຫຍ່ທອນເຮັດເສັ້ນ ທອນຄັກປານຫຍັງ. ລາວບອກວ່າຫາໃໝ່. ບໍ່ມີເງິນຈະກິນຂ້າວແລ້ວຕອນນີ້. ພໍ່ໃຫຍ່ທອນເຮັດຄັກ. ເອົາເງິນໄປໃສ? ເອົາເງິນໄປໃສ? ມັນບໍ່ເຫຼືອ. ມັນເຫຼືອອີກ. ມະນາວເອົາຫຍັງ? ໄປເອົາພອຍໃຫ້ແມ່ແດ່ ພອຍຢູ່ນອກນະ. ພອຍອັນນ່ະເດີ ພອຍຫ້າງໆນະໄດ໋ ພອຍອັນໂຕມັນຫຽນໆນະ ພອຍຫຽນໆຢູ່ໃນນອກນະເດີ. ຝົນຕົກພີ່ນ້ອງເອີຍ ຫຼັງຈາກທີ່ຊ່າງເຮັດອັນນີ້ແລ້ວປະມານບ່າຍ 2 ບ່າຍ 2 ນີ້ແຫຼະ ຝົນກະເທລົງມາ ໜ້າບ້ານເຮົາກະແປນແລ້ວ ເອົາຕົ້ນໄມ້ອອກ ກະຄືແປນເອີດເຕີດບາດນີ້. ໄປເອົາມາໃຫ້ແມ່ ພອຍຫຽນນະ ຢ່າໄປບາດນີ້ ມັນຊິລ້າງໃຫ້ລົດຖີບນະ. ໂອ້ຍ ແມ່ບອກຢ່າເອົາລົງໄປ ຢ່າເອົາລົງໄປ. ໂອ້ ມາສະບາຍດີປ້າລຸງແດ່ ມາສະບາຍດີປ້າລຸງ. ມາແຕ່ໃສ? ສະບາຍດີປ້າລຸງ. ວ້າ ຈະມາກິນກະແລງຍາມມື້ແລງ. ເອົາລົດລົງໃສ່ຂີ້ຕົມເບິ່ງແດ່ກວ່າ ນະ ເຂົາຊິບໍ່ໃຫ້ເພິ່ນຂີ່ເຂົ້າໃນເຮືອນແລ້ວບາດນີ້. ມາພີ້ນະ ມະນາວເອີຍ ລົດບັກງາມໆ ເອົາໃສ່ຂີ້ຕົມ. ແມ່ຊິໃຫ້ເພິ່ນເອົາຄືນເລີຍເນາະ. ບໍ່ໄດ້ເອົາ ບໍ່ໄດ້ເອົາ ຢ່າໃສ່ຂີ້ຕົມເດີບາດນີ້ເດີ. ອັນນີ້ແຫຼະ ອີ່ຫຍັງເຕັມຢູ່ນະ ທ່ານນະ ທ່ານນະ ຄົນເທອອກມາກ່ອນ ເປື້ອນເບິດໜ້າບ້ານ ມີແຕ່ຂະຫຍະ. ນີ້ກໍນະ ໄວ້ຢ່າງນີ້ ແກງໃບເຕີຍ ແຊບ. ອີກແລ້ວ. ອາບນ້ຳແລ້ວນະ ໄປປ້າງ ແນວຜູຜັດນ້ຳນະຮະ ມັນຈະຮ້ອນແທ້ ນ້ຳມັນເອົາໄປຜູມັນຢູ່ບ້ານສວນມື້ນະຮະ. ສີກໍຍ້ອຍໃສ່ໝົດແລ້ວ ແນວມາປູ ປາສອກ ມີແນວປູ ມາລຸ້ນເຈົ້າ. ພໍ ມາເຫັນເອົາ ໂອ້ຍ ໄປ ຈະເປັນຫຍັງນີ້ ຜູ້ຊ່ອຍ ຊ່ອຍກັນຢູ່ຫຼາຍປະ ຖອດເດ້ ຄົນທີ່ບໍ່ໄດ້ໃສ່ເນາະ ຖອດປະແລ້ວ ຊິເປັນຫຍັງເນາະ ມັນນະ ທໍ່ມັນແຕກນີ້ ຫາຢາງມາໃໝ່ ເປີດມາເລີຍເນາະ ເປີດມາເລີຍຈ້າ ນີ້ກ່ອນໜ້ອຍ. ກໍຊິປະມານນີ້ແຫຼະພີ່ນ້ອງ ແບບລຽບໆ ທຳມະດາ. ນີ້ ບ່ອນຫັນສາຍໄຟກໍຢ່ອນໄວ້ ເທື່ອເຮົາຢາກໃສ່ອີກດອກໜຶ່ງ ແບບລຽບໆ ລຽບງ່າຍ ປານນັ້ນຍັງແພງກໍແພງດີພີ່ນ້ອງເອີຍ ຄ່າສ້າງແພງເກີນຄາດ ໂອ້ຍ ຈະແມ່ນພໍ່ໃຫຍ່ທອນໄປເວົ້າກັນແນວໃດແຫຼະ. ບັນຍາກາດຍາມແລງພີ່ນ້ອງເອີຍ ກໍຊິປະມານນີ້ແຫຼະ ຝົນຕົກລົງມາແຊະເປື້ອນ ດຽວພຸ້ນແຫຼະ ມັນແຫ້ງມັນໝາດຈັ່ງຊິທຳຄວາມສະອາດແຖວໜ້າບ້ານ ເສດພວກອີ່ຫຍັງເຄື່ອງຕ່າງໆ ເຮົາຍັງບໍ່ໄດ້ເກັບຊ້ຳ ຝົນເພິ່ນມາກ່ອນ. ບັນຍາກາດຕອນຄ່ຳຕອນແລງ ແສງໂທລະສັບ. ໜ້າບ້ານກໍໂລ່ງຂຶ້ນຫຼາຍເດ້ ອ້າຍບາງເພິ່ນຕັດເທິງຕົ້ນຍໍ ເທິງຕົ້ນຄູນ ແລ້ວມັນກະປົ່ງຂຶ້ນມາໃໝ່ ບໍ່ໄດ້ຕັດຮອດເຫງົາພີ່ນ້ອງເອີຍ. ຕົ້ນຄູນ ຕົ້ນອັນນີ້ແມ່ນຕັດທີ່ພໍ່ໃຫຍ່ທອນປະໄວ້ເປັນຫຼັກຮົ້ວຈ້າ. ພີ່ນ້ອງ ສຳລັບຄລິບນີ້ດາວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນຈ້າ. ສຳລັບບ້ານຂອງເຮົາກະ ປີນີ້ກໍຄືຊິໂຈະໄວ້ພຽງສ່ຳນີ້ກ່ອນ ບາດນີ້ເບິດງົບແລ້ວພີ່ນ້ອງເອີຍ. ຝາກພີ່ນ້ອງກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ດາວແດ່ເດີ. ເຈີກັນຄລິບໜ້າຈ້າ.